ກຳລັງປີ້ງເຫັດເຜືອງ ອາຫານບ້ານນອກບ້ານນາເຮົານີ້ແຫຼະພີ່ນ້ອງ. ໃຜແດ່ຢາກ ໃຜແດ່ເຄີຍ. ສຳລັບຂ້ອຍ ຂ້ອຍມັກແບບປີ້ງເນາະ ລະເຫັດນີ້ ປີ້ງຄັກໆນີ້ ໄຟກຳລັງລຸກຄັກໆ ເຫັດເຜືອງ ເຫັດເຜືອງ. ກັບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ FC ໝົດທຸກຜູ້ທຸກຄົນເນາະ FC ຝັ່ງລາວ ຝັ່ງໄທ ຕ່າງປະເທດ ພີ່ນ້ອງເອີຍ ໝົດທຸກຜູ້ທຸກຄົນເນາະ. ຕອນນີ້ບ່າວຄຳພາງກະກຳລັງປີ້ງເຫັດເຜືອງຢູ່. ສະບາຍດີດ້ວຍ. ສະບາຍດີ. ແຮງໆ ສະບາຍດີ ສະບາຍດີທຸກຄົນ. ຢ່າລືມຝາກກົດໄລກົດແຊຕິດຕາມໄປນຳເດີ ເພື່ອເປັນກຳລັງໃຈບ່າວໂຊກເພິ່ນເນາະ. ຖ້າໄປເບິ່ງແລ້ວກະຢູ່ດີມີແຮງເນາະ ລ່ຳລວຍ ສຸຂະພາບເຂັ້ມແຂງ. ເບິ່ງນຳກັນພີ່ນ້ອງ ຕອນນີ້ເຮົາກໍກຳລັງປີ້ງເຫັດນີ້ ນີ້ ນີ້ເຫັດນີ້ ອາຫານບ້ານນອກເຮົາ ບໍ່ຕ້ອງເວົ້າຫຼາຍເນາະ ສ່ຳນີ້ກໍເຫຼືອກິນແຫຼະ ແນວມັກພີ່ນ້ອງ ເຫັດເຜືອງ. ວິທີການເຮັດກິນກໍຄື ບາງຄົນກໍອາດມັກແບບຕົ້ມເອົາ ແຕ່ສຳລັບເຮົາມັກແບບປີ້ງເອົາ ເຮົາຄ່ອຍປີ້ງເອງດອກ. ນີ້ເກືອ ນີ້ເຮັດຂຶ້ນໜ້ອຍ ນີ້ສຸກເບື້ອງໜຶ່ງ ເຮົາກໍປີ້ງເບື້ອງໜຶ່ງອີກ. ແມ່ນວ່າສຸກເບື້ອງໜຶ່ງກໍປະເລີຍ ບໍ່ແມ່ນເດ້ ເຮົາຕ້ອງໄດ້ປີ້ງໄປປີ້ງມານະ ວິທີການປີ້ງເຫັດນະ ແບບນັ້ນເດ້. ນີ້ ເບື້ອງນີ້ສຸກແລ້ວ ເຮົາກໍປ່ຽນເບື້ອງອີກ ນີ້ເຫັນບໍ່? ແບບນັ້ນເດ້ພີ່ນ້ອງເອີຍ ເບື້ອງນີ້ສຸກ ເຮົາກໍປ່ຽນເບື້ອງອີກ. ນີ້ເມຍ ນີ້ເມຍນະ ນັ່ງກິນ ເມຍນີ້ນັ່ງກິນ ເມຍນີ້ ເມຍນະນັ່ງກິນໄດ໋ ເມຍນະເປັນຫົວໜ້າເດ້ ນີ້ເຫັນບໍ່? ນີ້ ຢ່າລືມຝາກກົດໄລກົດແຊໄປນຳເດີ. ເອົາ ຄລິບນີ້ໝົດເທົ່ານີ້ແຫຼະ ບໍ່ຫຼາຍ ຄລິບນີ້ຄລິບບໍ່ຫຼາຍເດີພີ່ນ້ອງເດີ. ຕອນນີ້ເຮົາກໍກຳລັງຕຳນີ້ ຕຳເຫັດ ກຳລັງຕຳເຫັດ. ພິກກ່ອນ ພິກເກືອຕຳກ່ອນ ເອົາລົງ ລິບ ຈະເບິ່ງນຳກັນຕອນກິນ. ອັນນີ້ເຮົາກໍກຳລັງຊິຕຳໝາກເຂືອ ຮ້ອນ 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 ອາກາດແບບຊິຮ້ອນໆແດ່ ແລ້ວມັນແຊບຫັ້ນນະພີ່ນ້ອງເອີຍ. ອັນນີ້ໝາກເຂືອເດີ ໝາກເຂືອເຮົາກໍປີ້ງຄືກັນ. ເກືອປີ້ງຄືກັນ ເກືອເຮົາກໍປີ້ງຄືກັນ. ຕຳໝາກເຂືອ ຫອມມາກ ຫອມມາກພີ່ນ້ອງ ຫອມມາກ. ແລ້ວກໍກຳລັງໃສ່ເຫັດຕໍ່ບາດນີ້ ເຫັດຕໍ່ ໃສ່ເຫັດອີກກ່ອນ. ອັນນີ້ກໍໃສ່ເຫັດ ຜັກບົວ ບົວໄປມີບໍ່? ເອົາແປ້ງໃສ່ບໍ່? ບໍ່ໃສ່ ເຫັດ. ຫຼິ້ນນີ້ມັນກໍທະລຸໄປທະລຸມາ. ໄດ້ຍິນເວົ້າອະໄລບໍ່? ເວົ້າອະໄລ? ຖ່າຍຄລິບຢູ່. ອື່ນກໍງົວອີກແລ້ວ ງົວຫາຍ. ສະບາຍດີກ່ອນນະ ກັນກ່ອນ ສະບາຍດີກ່ອນ. ສະບາຍດີ. ນັ່ງດີໆ ໃຫ້ແນ່ເຫັນ. ສະບາຍດີ. ຢ່າລືມຝາກກົດໄລກົດແຊພໍ່ຂ້ອຍແດ່ເດີ. ເອົາດີໆ ອັນນີ້ກຳລັງກ່ອນເດີ. ມັນຫຍັງ? ແຊບ ພີ່ນ້ອງ ແຊບ.